ທາຍສະບາຍດີທຸກຄົນ, ມື້ນີ້ກໍເປັນມື້ທີ່ເຮົາແບບລໍຄອຍມາຕັ້ງດົນແລ້ວເນາະ, ຕະຫຼອດໄລຍະເວລາທີ່ 5 ປີທີ່ແລ້ວເນາະທຸກຄົນ, ເຮົາທີ່ບໍ່ໄດ້ກັບບ້ານມາ 5 ປີແລ້ວ. ມື້ນີ້ກໍເປັນມື້ທີ່ເຮົາລໍຄອຍເນາະ, ແລ້ວກໍເກັບເງິນກໍບໍ່ໄດ້ນະທຸກຄົນ, ແຕ່ວ່ານີ້ກໍຢາກກັບເນາະ, ຮອດເວລາທີ່ໄດ້ກັບແບບໄປຢາມບ້ານແລ້ວເນາະ. ມີຫຼາຍໆຄົນບອກວ່າປີໃດຊິກັບບ້ານ, ປີນີ້ແຫຼະກຳລັງຊິກັບບ້ານແລ້ວເນາະທຸກຄົນ. ຕອນນີ້ກໍຮອດແບບຝັ່ງລາວແລ້ວ, ກະກຳລັງຊິຂ້າມຝັ່ງເນາະ. ຖ້າກິນເຂົ້າກ່ອນ, ຕອນນີ້ກະກຳລັງເຂົາເຈົ້າເຮັດກັບເຂົ້າໃຫ້ກິນເນາະທຸກຄົນ. ອັນນີ້ກະຂອບໃຈຫຼາຍໆທີ່ອັນດູແລ ແລ້ວກະແບບເຮັດກັບເຂົ້າໃຫ້ກິນຕອນເຊົ້ານະ. ກະຊິມາຖ້າໃນນີ້ຮອດປະມານຕອນທ່ຽງຄືນແລ້ວເນາະ, ແຕ່ວ່າເຮົາກະຊິມານັ່ງຖ້າແບບຖ້າຂ້າມດ່ານເນາະ, ດ່ານຍັງບໍ່ເປີດ. ຕອນນີ້ເຮົາກະຂ້າມດ່ານຮຽບຮ້ອຍແລ້ວ, ແຕ່ວ່າຍັງບໍ່ໄດ້ຖ່າຍເນາະທຸກຄົນ. ນີ້ກະຊິມາຖ່າຍຕອນລົງ, ຕອນລົງນີ້ກະທາງກະຍາກຄືກັນເດ້, ທາງແບບຂຸກຂັກ ມີແຕ່ກ້ອນຫີນນະ. ຫຼັງຈາກນັ້ນເຮົາກໍຂຶ້ນເຮືອເນາະ, ອັນຄົນອື່ນນະຖືຂອງເອົາ, ແຕ່ວ່ານິກເປັນຄົນໂຕນ້ອຍຫັ້ນນະ, ນິກຖືຂອງບໍ່ໄດ້, ນິກກໍເລີຍແບບຈ້າງເອົາຫັ້ນນະທຸກຄົນ. ເຮົາກໍມານັ່ງໃກ້ຜູ້ສາວເລີຍເນາະ, ເພາະວ່າເຮົາກໍເປັນຜູ້ສາວຄືກັນ. ແລ້ວກໍມີແບບແມ່ເພິ່ນມາຂາຍຖົ່ວເນາະ, ແລ້ວກໍມີເອື້ອຍເພິ່ນຊື້. ແຕ່ເຮົານະຢາກຊື້ຢູ່, ແຕ່ວ່າບ້ານເຮົາມັນໄກ, ເຮົາກໍຢາກຊື້ຊ່ອຍຢູ່, ແຕ່ວ່າບ້ານໄກແຮງເນາະ. ຕອນນີ້ເຮົາກໍຊິໃສ່ເສື້ອໂຕນີ້. ຫຼາຍໆຄົນຖາມວ່າໃສ່ເຮັດຫຍັງເນາະ, ອັນເສື້ອໂຕນີ້ເວລາເຮົາໃສ່ນັ້ນ ເຮົາລົງນ້ຳຈະບໍ່ຈົມເນາະທຸກຄົນ. ກະຊິເປັນແບບຊິບໍ່ຈົມ ແລ້ວຊ່ອຍໃຫ້ຊິບໍ່ຈົມນ້ຳ, ເຮົາກໍເລີຍໃສ່ກັນເອົາໄວ້ ເພື່ອຄວາມປອດໄພຂອງໂຕເຮົາເອງ ແລະ ຂອງທຸກຄົນນຳ. ມາຈົບຄລິບມື້ນີ້ ນິກກະຊິພາທຸກຄົນມາກັບບ້ານເນາະ, ຫຼັງຈາກທີ່ຂ້າມເຮືອໄປປະມານ 15 ນາທີແລ້ວ ກະຮອດຝັ່ງລາວເປັນທີ່ຮຽບຮ້ອຍ, ກະຍ່າງຂຶ້ນເຕີມກຳລັງກິນເຂົ້າກ່ອນ ແລ້ວຈັ່ງລຸຍງານຕໍ່, ບໍ່ແມ່ນລຸຍງານເນາະ, ລຸຍກັບບ້ານເນາະ, ກັບບ້ານຖ້າລົດ. ລົດອອກນີ້ກະເຫິງເຕີບເນາະທຸກຄົນ, ຕ້ອງຂໍອະໄພໃນສຽງ ແບບມີສຽງແຊກຫຼາຍເນາະ, ເພາະວ່ານິກບໍ່ໄດ້ຢູ່ຄົນດຽວຫັ້ນນະ, ນິກແບບຢູ່ຫຼາຍໆຄົນ, ແຕ່ວ່ານິກກໍບໍ່ມີເວລາມາພາກໃຫ້ທຸກຄົນຟັງ. ມື້ນີ້ກໍມີໂອກາດ ແຕ່ກໍບໍ່ໄດ້ຢູ່ຄົນດຽວຄືເກົ່າ, ແຕ່ວ່ານິກກໍພະຍາຍາມຊິພາກເນາະ. ຕອນນີ້ເຮົາກໍກຳລັງຕຽມຕົວຊິຂ້າມດ່ານແລ້ວ, ຕອນນີ້ເຮົາກໍຊິມາກິນເຂົ້າ ກິນເຂົ້າປຽກ, ເຂົ້າປຽກຫຼາຍແຮງທຸກຄົນ, ເຮົາກິນບໍ່ເບິດ, ເຮົາກິນແຄ່ສອງຄຳສາມຄຳ ເພາະວ່າເຮົາເມົາລົດເນາະ, ເຮົາກໍກິນແຕ່ນ້ຳໄປ. ກິນນ້ຳ. ມີຫຼາຍໆຄົນສົງໄສວ່ານິກໄປເຮັດລັກຍິ້ມບໍ່? ນິກບໍ່ໄດ້ໄປເຮັດເດີ, ລັກຍິ້ມນີ້ເປັນຕັ້ງແຕ່ນ້ອຍ ແລ້ວກໍມາຊື້ເຄື່ອງຝາກໃຫ້ແມ່ເນາະ. ແມ່ເນັ້ນໜັກເນັ້ນໜາວ່າຢ່າລືມເດີ ຊື້ຂະໜົມໃຫ້ແດ່, ນິກກໍເລີຍຊິຊື້ໃຫ້ເພິ່ນຖັງໜຶ່ງເລີຍເນາະທຸກຄົນ. ຕອນແລກວ່າຊິຊື້ສອງຖັງ ແຕ່ວ່າອັນນີ້ບໍ່ໄດ້ດອກ ຖືບໍ່ໄຫວ ໜັກແຮງ. ຂະໜາດແກະກ່ອງນີ້ກະແຫະ ແວະນັ້ນແວະນີ້ເນາະທຸກຄົນ. ກວ່າຊິຮອດບ້ານກະ ໂອ້ ໄດ້ຂອງຝາກຫຼາຍເຕີບເນາະ, ຜູ້ນັ້ນຍື່ນນີ້ຍື່ນນັ້ນມາໃຫ້ມາຂາຍເນາະທຸກຄົນ. ເຮົາກະສອງຖົງນີ້ 100 ເຮົາກະຈັດເລີຍຊິຈ້າ ລໍອະໄລ. ຕອນນີ້ເຮົາກະໄດ້ຮອດບ້ານເປັນທີ່ຮຽບຮ້ອຍແລ້ວເນາະທຸກຄົນ. ຕອນນີ້ເຮົາກະຊິມາກອດແມ່ອີກຈັກໜ້ອຍໜຶ່ງ. ແມ່ກະຕົກໃຈ ເພາະວ່າຕອນແລກທີ່ບອກວ່ານີ້ບໍ່ໄດ້ກັບນະ, ມາກະແລ່ນມາຕ້ອນຮັບເຮົາຢ່າງດີເລີຍນະ. ມາກະຮູ້ອີກນະ, ນີ້ກະຊິຈັບ ເກືອບຊິກັດນິກເນາະ, ເພາະວ່າເພິ່ນບໍ່ຄຸ້ນເຄີຍກັບເຮົາ ແລ້ວກະມີຫຼານຂອງເຮົານັ້ນເອງ ມາຕ້ອນຮັບເປັນຢ່າງດີ. ຢາກກິນຂະໜົມແຫຼະຫະ, ເຮົາບໍ່ໄດ້ຊື້ຂະໜົມມາເລີຍເນາະ. ເມື່ອນີ້ກະໝົດເງິນໄປຫຼາຍ ແລ້ວກະໄປກອດແມ່ໜ້ອຍໜຶ່ງເນາະ, ເພາະວ່າແມ່ກະບໍ່ຢາກອັນນີ້ປານໃດ, ເຫັນເຮົາຖືກ່ອງເພິ່ນກະອາຍໆເນາະ. ສ່ວນນິກນະບໍ່ອາຍປານໃດ, ແຕ່ສ່ວນຫຼາຍກະຊິຢາກນອນເນາະ, ເມື່ອຍແຮງ ບໍ່ໄດ້ນອນເບິດມື້ເລີຍມື້ນີ້. ນິກກະຊິຂໍພັກຜ່ອນ ຊິຂໍຕົວລາໄປພຽງສ່ຳນີ້ເດີ. ຈົບຄລິບ ເຈີກັນໃໝ່ຄລິບໜ້າເດີ, ບາຍບາຍ. ຮັກທຸກຄົນຫຼາຍໆ, ຝາກກົດໄລກົດແຊໃຫ້ແດ່ເດີ. ນີ້ ຕອນນີ້ເຮົາກະຊິມາຂົນຂອງອອກ, ຕອນນີ້ກຳລັງຊິຈົບຄລິບແລ້ວ, ແຕ່ວ່າກະຊິລາທຸກຄົນໄປພຽງສ່ຳນີ້ແລ້ວ. ຫຼານກະຊິແນມວ່າມື້ໃດຊິໃຫ້ຂ້ອຍຂະໜົມຈັກເທື່ອເນາະ, ຂ້ອຍກະຍັງບໍ່ທັນວ່າມີເວລາແຫຼະເນາະທຸກຄົນ. ມານີ້ກະສຸກສົນ ຈັກມາຈັກຄົນເນາະ, ຢາກໄດ້ເງິນ ຢາກກິນຂະໜົມ, ເດັກນ້ອຍກະຢາກກິນຂະໜົມ, ແຕ່ວ່ານີ້ກະບໍ່ໄດ້ແກະເທື່ອເນາະທຸກຄົນ, ເມື່ອຍແຮງ. ເມື່ອຍອີ່ຫຼີໃດ໋ ບໍ່ໄດ້ນອນເບິດຄືນເລີຍ. ຕອນນີ້ແມ່ບອກວ່າ ຮື້ຂອງ ຮື້ຂອງເນາະ ຄືເຂົາເຈົ້າຊິໃຫ້ເງິນເຮົາ ແຕ່ວ່າເສຍໃຈຈ້າ ເຮົາເສຍໃຈເລີຍ ເຮົາບໍ່ໄດ້ເອົາເງິນໄວ້ເນາະທຸກຄົນ ຖືເງິນໄປ 9,000 ໝົດກ້ຽງເລີຍ ໃຊ້ໝົດເລີຍ ໃຊ້ກິນຂ້າງທາງເບິດເລີຍເນາະທຸກຄົນ. ຈົບແລ້ວ ບາຍບາຍ.